ສະບາຍດີທ່ານຜູ້ຊົມ, ໃນ EP ນີ້ເຮົາຈະພາທ່ານຜູ້ຊົມມາຮູ້ຈັກສະຖານທີ່ທ່ອງທ່ຽວອີກໜຶ່ງສະຖານທີ່ເນາະ, ຢູ່ບໍ່ໄກຈາກເຂດເມືອງວັງວຽງເນາະ, ແຂວງວຽງຈັນເນາະທ່ານຜູ້ຊົມ, ນັ້ນກໍແມ່ນເມືອງເຟືອງເນາະ. ເຊິ່ງເມືອງເຟືອງນີ້ກໍຢູ່ຫ່າງບໍ່ໄກຈາກນະຄອນຫຼວງວຽງຈັນປານໃດເນາະ. ຂີ່ລົດໄປຕາມເສັ້ນທາງດ່ວນເນາະ, ອອກຈາກຈຸດດ່ານເກັບເງິນທາງດ່ວນໄປຫາເມືອງເຟືອງປະມານ 3 ຊົ່ວໂມງເນາະ, ໃຊ້ເວລາໃນການເດີນທາງເນາະ ກໍຊິຮອດເນາະ, ສາມາດໄປກັບໄດ້ເນາະ. ອີກຢ່າງໜຶ່ງ ເມືອງເຟືອງກໍເປັນເມືອງໜຶ່ງທີ່ມີວັດວາອາຮາມ ແລະ ມີສະຖານທີ່ທ່ອງທ່ຽວທາງທຳມະຊາດທີ່ຍັງຄົງອຸດົມສົມບູນ ແລະ ສວຍງາມເນາະ. ເປັນແລນມາກແຫ່ງໜຶ່ງເນາະ ທີ່ມີຊື່ສຽງຂອງປະເທດລາວເນາະ, ຖັດຈາກເມືອງວັງວຽງເນາະ ທ່ານຜູ້ຊົມເນາະ. ເຊິ່ງເມືອງເຟືອງນີ້ຈະອ້ອມຮອບໄປດ້ວຍພູເຂົາຫີນປູນເນາະ ແລະ ມີທັດສະນີຍະພາບ ມີແມ່ນ້ຳທີ່ໄຫຼອ້ອມເນາະ ຕາມສາຍພູເນາະ. ກະຈະສັງເກດເຫັນໄດ້ວ່າເມືອງເຟືອງນີ້ຈະມີວັດວາອາຮາມເນາະ ທີ່ມີຊື່ສຽງ ແລ້ວກະເປັນຕົ້ນແມ່ນວັດສິນໄຊຍາລາມເນາະທ່ານຜູ້ຊົມເນາະ. ຖ້າມີໂອກາດໄດ້ໄປກະຢ່າລືມພາກັນໄປທ່ຽວຊົມເນາະ, ໄປກາບໄຫວ້ສັກກາລະບູຊາ ໄປຂໍພອນເນາະ ນຳສິ່ງສັກສິດເນາະທ່ານຜູ້ຊົມ. ທ່ານຜູ້ຊົມ, ເມືອງເຟືອງກໍຍັງເປັນອີກເມືອງໜຶ່ງທີ່ມີນັກທ່ອງທ່ຽວໃຫ້ຄວາມສົນໃຈໄປທ່ອງທ່ຽວ, ໂດຍສະເພາະແມ່ນການທ່ອງທ່ຽວທາງທຳມະຊາດ, ວັດວາອາຮາມເນາະທ່ານຜູ້ຊົມເນາະ. ສຳລັບຄລິບວິດີໂອນີ້ເຮົາກໍຕ້ອງຂໍຈົບພຽງເທົ່ານີ້. ຂໍຂອບໃຈທຸກທ່ານເຂົ້າມາຕິດຕາມຮັບຊົມຄລິບ ແລ້ວພົບກັນໃໝ່ໃນຄລິບວິດີໂອໜ້າ.